ກາບສະບາຍດີທຸກຄົນ. ສະບາຍດີ ສະບາຍດີອີກແລ້ວ. ມື້ນີ້ຮອບຄ່ຳໆ ຢູ່ບໍ່ໄດ້ ນ້ອງຈັກກະຈັນວ່າ ຂໍຮ້ອງໃຫ້ ເພິ່ນປວດແຕ່ມື້ວານ ວ່າບ່າວຂວັນນະໄປອັນ ຂໍຮ້ອງໃຫ້ນ້າບ່າວກັບນ້າສາວພາໄປອັນ ກັ້ນປາ ປ້າລຸງເອີຍ ໃຫ້ຢາກລືມເລື່ອງລາວທີ່ເລວຮ້າຍມື້ນີ້ຊະ. ແມ່ນ ເພິ່ນຢາກໄປໃຫ້ມັນມ່ວນມັນຊື່ນໃນໃຈແຫຼະ ທີ່ຈິງກໍຢາກໄປຕັ້ງແຕ່ມື້ຄືນນີ້ພຸ້ນແຫຼະເນາະ. ໄປແຕ່ມື້ຄືນນີ້ແຫຼະ. ແມ່ນ. ແຕ່ວ່າພໍ່ກັບແມ່ ຫຼືວ່າພໍ່ໃຫຍ່ກັບບ່າວຂວັນຫັ້ນແຫຼະ ກໍເລີຍບອກວ່າບໍ່ໃຫ້ໄປ ເພາະວ່າແມ່ເພິ່ນຢູ່ຝັ່ງນັ້ນເນາະ. ຢ້ານ ສົມມຸດເນາະ ຫຼືວ່າອັນນັ້ນອັນນີ້ ຢ້ານງູງຽວກ່ຽວກະປ້ອມຕອດຫັ້ນແຫຼະ ແມ່ນ ຕອດ ແລ້ວມັນຊິ ແມ່ທາງນັ້ນລະຊິໂທດເຮົາ ຫຼືວ່າ ແມ່ນ ພໍ່ໃຫຍ່ວ່າລ້ຽງຫຼານບໍ່ດີຫັ້ນແຫຼະ. ແລ້ວພໍມາຫານີ້ບັດ ພໍ່ໃຫຍ່ກໍອົດເຫັນຫຼານໂສກເສົ້າບໍ່ໄດ້ ກໍ ຢາກໄປກໍໄປເດີມື້ແລງວ່າຊັ້ນ. ເພາະວ່າເຫັນຫຼານໄຫ້ເດ້ມື້ນີ້ ຄິດຮອດແມ່ແດ່ ແລ້ວກະຫຼາຍສິ່ງຫຼາຍຢ່າງເນາະ ກໍເລີຍພາໄປລະບາຍ ເຮີ້ຍ ຫຼືວ່າ ເຈົ້າຢ້ານອັນງູຕອດຫຼານເນາະ. ແມ່ນ. ເຈົ້າເດ້ຊະ? ຫຼານເດ້ ຫຼານໃສ່ອັນເສື້ອບູດເນາະ. ຊູສອງນິ້ວທັງສອງ ປະ ສອງນິ້ວຄືນີ້. ໄປກັນເລີຍທຸກຄົນເອີຍ. ຖ້າເຫັນປາກໍອາດຊິລືມ ນັ້ນ ເອີ້ນໄວ້ແມ່ນັ້ນ ເອີ້ນໄວ້ແມ່ທາງຫຼັງນັ້ນ. ໃຫ້ພໍ່ໃຫຍ່ເອີ້ນ. ມາຮອດປ່າເຂົາລຸງ ແຕ່ກໍບໍ່ທັນຮອດດອກເນາະ ບ່ອນເຮົາຊິຫາສັກນະ ຍັງບໍ່ທັນຮອດດອກທຸກຄົນເອີຍ. ແມ່ນ ໄປ. ຕອນນີ້ກໍມາຮອດຈຸດໝາຍປາຍທາງແລ້ວ. ໄປກັນເລີຍທຸກຄົນ. ກໍບາງຄົນກໍຊິຄ່ອຍຍ່າງຍອມໄປແດ່ເນາະ ເພາະວ່າເພິ່ນບໍ່ໄດ້ໃສ່ຫຍັງເລີຍ. ໜາມບໍ່? ມີແຕ່ຍາມຫຍ້າຍົບ. ນ້ອງມວຍນະ ມື້ວານນີ້ ມື້ຄືນນີ້ຊິເວົ້າສູ່ຟັງ ປ້າລຸງເອີຍ ມາຄືກັນ ແຕ່ວ່າເກີບເສຍໄປ ເກີບຂາດໄປເລີຍຄູ່ໜຶ່ງ ໄດ້ປາສາມສີ່ໂຕ ມີແຕ່ປາສ່ຳໂຕນີ້ກ້ອຍ. ຄຸ້ມຄ່າຢູ່ບໍ່? ເສຍເກີບໄປຄູ່ໜຶ່ງ. ນ້ອງມວຍກັບບ່າວຂວັນນະມາສາມຄືນນີ້ແຫຼະເນາະ ແຕ່ກໍໄດ້ແຕ່ພໍປົ່ນພໍແຈ່ວ ບໍ່ໄດ້ພໍວ່າຊິແບ່ງໃຫ້ຜູ້ນັ້ນຜູ້ນີ້ເນາະ. ຂຶ້ນໄປທາງໃດ? ນ້ອງມວຍກໍແຕ່ເປັນສາວກໍບໍ່ໄດ້ຄ່ອຍໄປດອກ ເພາະວ່າຂີ້ຄ້ານ. ບໍ່ແມ່ນປ້າລຸງເອີຍ ຕອນເປັນສາວເຮົາກໍຊິກຽດແດ່ຈັກໜ້ອຍນັ້ນແຫຼະເນາະ. ເອົາມາ ຊິຖືເອງດອກ. ເຫັນໂຕສີໃຫຍ່ເດີ ຮ້ອງບ່າວເສື້ອແດງເດີ. ອ້າໂທ້ ເຫັນສາວຊິພັກເອງ. ແຍກກັນໄປເນາະ ນ້ອງຈັກຈັນໄປທາງພຸ້ນ ແລະ ທົ່ງນາກໍມືດນີ້ແຫຼະ. ນ້ອງມວຍມາກັບບ່າວຂວັນກໍແຍກກັນໄປຄົນລະທິດລະທາງ ກໍຫຼຽວເຫັນກັນຢູ່ດອກເນາະ. ເຫັນປາມັນກໍເປັນຂອງງ່າຍໆ. ແມ່ນ ດຽວເຮົາກໍໄປລຸ້ນຖ້າບາດເຫັນເດີວ່າ ບ່າວຂວັນຊິຝີມືແມ່ນສ່ຳໃດ ຈັ່ງວ່າຮ້າຍນ້ອງມວຍມື້ວານນີ້ ເຫັນປາໂຕໃດກໍບໍ່ຮ້ອງເພິ່ນ ເພິ່ນວ່າ. ແນວເຮົາກໍຢາກລອງຝີມືເຮົາເນາະ ວ່າມັນແມ່ນສ່ຳໃດຫັ້ນນາ. ດຽວໄປລຸ້ນກັນປ້າລຸງ. ເຫັນແລ້ວ ເຫັນແລ້ວ ເຫັນແລ້ວ. ປາກໍຊິໂຕບໍ່ໃຫຍ່ປານໃດປ້າລຸງ ສັງເກດເບິ່ງ. ອ່ະ ສັບລອງເບິ່ງ ເຫັນບໍ່? ໄດ້ບໍ່? ຈະເຫຼືອລະ ແຕ່ມັນກໍນຳມາໂຕນ້ອຍແທ້. ໂອ້ຍ ເຂົາເຈົ້າສານ້ອງມວຍ. ເຂົາເຈົ້າໄດ້ຢູ່ບໍ່ ເຂົາເຈົ້າສານີ້ຫື? ນ້ຳພໍ່ໜ້າຈະຂຸ້ນ. ໂອ້ຍ ມັນຊິໄດ້ຢູ່ບໍ່ຊະ? ນ້ອງນີ້ມັນຊິມີຢູ່ບໍ່ປາຂໍ? ມີແຫຼະ. ປາລົງທາງນີ້ ເຫັນແລ້ວປ້າລຸງ. ຢ່າພາດເດີເຮີ້ຍເດີ ຢ່າພາດເດີ. ສັງເກດເບິ່ງປາລູກ ເຫັນບໍ່? ເຫັນບໍ່ເຮີ້ຍ? ໄດ້ບໍ່? ໄດ້ບໍ່? ຊິບໍ່ໄດ້ບໍ່ດູ ຊິໄດ້ໄດ້ ຊິໄດ້ໄດ້. ເປັນຈັ່ງໃດຝີມືຂ້ອຍ? ຢ່າແຍງມາດູ ຄົນເອີຍ. ຢ່າເຍືອງມາ ຍັງວ່າ ກົ້ມລົງ ເອີ ກົ້ມລົງແຫຼະ ໂອເຄ. ເກືອບບັກ 500 ເຮັດ ຍິງໆໆໆ ຈັກບາດ ຈື່ໄວ້ ໂຕນີ້ຄືຂອງຂ້ອຍ ເລາະໄປນຳແຄມຫົວເດີເຮີ້ຍເດີ. ເອີ ເພາະວ່າມື້ວານຂ້ອຍເຫັນນີ້ແຫຼະ ຂ້ອຍແທງບໍ່ໄດ້ນະ ໂຕໃຫຍ່ນະ. ຜົວເພິ່ນຍາມ ເບິ່ງດູ ເພິ່ນຍາມ ໄປປ່ຽນຄັນກັນກັບເຈົ້າ ເບິ່ງດູ. ຈັ່ງໃດກໍຖ້າລຸ້ນກັນວ່າເມືອວ່າໃຜຊິໄດ້ສ່ຳໃດເນາະ. ພາກັນເດີນທາງກັບແລ້ວ. ໂອ້ຍ ເມື່ອຍ ເມື່ອຍທຸກຄົນເອີຍ. ຊິມາເວົ້າພື້ນໃຫ້ຟັງ ນ້ອງມວຍນະ ໂອ້ຍ ນ້ອງມວຍນະຊິຢຽບງົວ ຖອຍຫຼັງມາເບິ່ງດູ ງົວນອນຢູ່ນີ້ ບໍ່ເຫັນ ເຫັນປາລຸງເອີຍ ມັນກຳລັງຕໍ່ແຂ້ງຕໍ່ຂາກັນ. ນ້ອງມວຍນະ ເພິ່ນໄປເຈີປາຄໍ່ໃຫຍ່ ປາຄໍ່ໃຫຍ່ນະກຳລັງອັນປີ້ນຂອງປີ້ນງາຍກັນ ມັນມີເພດສຳພັນກັນເນາະ. ເວົ້າຕົງໆກໍຄື ເພິ່ນຄິດວ່າອີ່ຫຍັງກໍນ້ອງມວຍ? ຄິດວ່າງູຕາຍຈົມນ້ຳ ເລີຍເອົາເຫຼັກແທງນັ້ນໄປຊີ້ເບິ່ງ. ຄິດວ່າງູຕາຍຈົມ ຖ້າແມ່ນເຮົາຮູ້ ເຮົາຮູ້ວ່າເປັນປາລະໄດ້ພໍດີສາມໂຕພຸ້ນແຫຼະ. ມາເບິ່ງດູ ເບິ່ງນ້ອງຈັກກະຈັນກ່ອນ ໄຂ ໄຂ ມີແຕ່ໂຕໃຫຍ່ໆຂອງເຮົາ. ເອີຍ ມີແຕ່ຫອຍເຊີຣີ ໄດ້ປາສາມໂຕ ກັບແມງດາໂຕ ມາລຸ້ນ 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 ມາລຸ້ນ. ນີ້ໄຂແລ້ວ ແມ່ນ ສຽງຄຶກໆນະ. ມັນຈະເຕັມໜ້າທີມນະ ເຈັບ ຕົວນີ້ຊິເປັນຂອງນ້ອງເຫັນ ໃສ່ຂອງນ້ອງຈັກກະຈັນແລ້ວ ເອົາຂຶ້ນມາແລກັນດູ. ນ້ອງຈັກກະຈັນວ່າ ປາໂຕໃຫຍ່ ໃສ່ປານະແມ່. ອັນນີ້ຂອງນ້ອງຈັກກະຈັນ ໂຕໃຫຍ່ ອັນນີ້ຂອງເຮົາ. ວ່າສະແດງວ່າຂ້ອຍໄດ້ກິນຫຼາຍກວ່າໝູ່. ເຮົາໃຫຍ່ ສົມກະໂຕນັ້ນແຫຼະເນາະ. ຍົກມາຂຶ້ນມາເບິ່ງດູຂອງຂ້ອຍນະ ຍົກມາເບິ່ງໃໝ່ຢູ່ ສົມກະໂຕ. ໄປ ອັນນີ້ຂອງອັນນ້ອງມວຍເພິ່ນເຫັນ ເພິ່ນເຫັນອັນທີ່ມັນປະສົມພັນກັນໃນສີຊ້ຳນີ້ແຫຼະເພິ່ນວ່າ. ແມ່ນບໍ່? ເພາະມັນຫງາຍທ້ອງ ມັນຄືເດ້ ມັນຂາວແລ້ວມັນ ບັດນີ້ພາກີຕົ້ມຖົມມັນໜ້ອຍໜຶ່ງ. ເຮົາ ນັ້ນແຫຼະ ຄົນບໍ່ເຄີຍຫາປາ ເຮົານະຄິດວ່າງູຈົມນ້ຳຕາຍ. ເຮົານະລຳເບິ່ງ ປາຂາວນ້ອຍຮະ ເຮົາໄດ້ແຕ່ອິດນະ ເຮົາໄປໄດ້ໃນບ່ອນອັນນັ້ນ ໄປບໍ່ຄ່ອຍມີຫຍັງ ວົງໝຸນນັ້ນເດ້ ໄອ້ຄວັນ ຄົນບໍ່ເຄີຍຫາ ບ່ອນຕະຫຼຸບນັ້ນເດ້ ມີແຕ່ຂີ້ຕົມນ້ຳນ້ອຍໆນະ. ມາ ໄປຈັບຂຶ້ນມາ ຄືນມື້ກ່ອນນັ້ນ ເຫັນສາມສີ່ໂຕ ແຕ່ແທງບໍ່ຖືກ ແຕ່ວ່າ ແທງບໍ່ຖືກ. ສ່ວນເຮົາຄົນນັ້ນໄດ້ສາມໂຕບັກໃຫຍ່. ສ່ວນມື້ນີ້ເຫັນປາ ແຕ່ບໍ່ຮູ້ວ່າປາ ມີແຕ່ແນວໃດນ້ອງ ຫາກປາກໍຈັກເປັນຫຍັງ ຫາກມີແຕ່ໃຫ້ເຮົາເຫັນ. ແຕ່ວ່າປານະ ບໍ່ຄວັນນະ ຜູ້ແທງໄດ້ນະ ບໍ່ຄ່ອຍເຫັນດອກ. ມື້ວານນີ້ກໍນ້ອງມວຍເພິ່ນເຫັນນັ້ນ ແລ້ວກໍສາມໂຕເພິ່ນບໍ່ໄດ້ ເຮົາກໍເຫັນສາມໂຕ ສ່ຳກັນກັບເພິ່ນ ແຕ່ວ່າໄດ້. ແຕ່ວ່າມື້ນີ້ເພິ່ນເຫັນປາລວມເບິດກໍຊິເປັນສາມສີ່ໂຕພຸ້ນແຫຼະ. ແມ່ນ ແຕ່ວ່າເພິ່ນປ່ອຍໄປສອງໂຕ ມັນກຳລັງມີຄວາມສຸກກັນ. ເອົາເຫຼັກຊີ້ແລ້ວໄປແທງ ແທງເຕາະໆເບິ່ງໄດ໋. ແນວຄິດວ່າງູເອີຍ ຢ້ານມັນນັ້ນໂຜມາໃສ່. ຕອນແລກນັ້ນເຮົາຄິດນະວ່າງູຕາຍຈົມນ້ຳກັບເປັນທ່ອນໄມ້ເນາະ ທ່ອນໄມ້ທີ່ມັນຈົມຢູ່ໃນນ້ຳ ມັນກໍອາດຊິຂາວໆເນາະ ທຸກຄົນກໍຊິຮູ້ດີ. ມັນກໍບໍ່ໄດ້ໃຫຍ່ປານໃດນີ້ປະດຸງ ນີ້ແຫຼະ ສ່ຳນີ້ແຫຼະ. ບັດພໍມັນໄປແລ້ວ ເຫັນຫຼັງມັນຫວີໆ ມັນໃຫຍ່ຕິ. ແມ່ນ ເຮົາກໍເບິ່ງເປັນນາທີ 2 ນາທີພຸ້ນໃດ໋ ຈັ່ງໄດ້ເອົາໄມ້ໄປເຕາະນະ. ຄິດວ່າງູຫຍັງນະ? ຈັກ ຄິດວ່າງູມັນຕາຍຂາເຄິ່ງ. ເອີ ແທ້ ມັນຈຸກັນ ເອີ ຫາງມັນຈຸກັນເດ້ ແລະຫາງມັນນະຊິລົງລຸ່ມເນາະ ມັນກໍຊິເຫຼືອແຕ່ກົ້ນມັນເນາະ ຈຸກັນ ແລ້ວເຮົາກໍຄິດວ່າງູຕາຍຂາດເຄິ່ງ. ມີຄົນຊັບ ມາຫາປາທຸກຄົນເລີຍ ຫຼັງຈາກທີ່ວ່າເຮົາມີແຕ່ເລື່ອງຮ້າຍໆເນາະ ພີ່ນ້ອງກັນກະເຫງົາຫງອຍນອນ ເຂົ້າ ຮອດບໍ່ກິນຮອດເຂົ້າມື້ນີ້ກໍໄດ້ ສົງສານຫຼາຍ ກໍເລີຍພາເພິ່ນ ຜູ້ໃສ່ເກີບ ສັງເກດເບິ່ງ ຕອນນ້ອງມວຍໄປນະ ປະລຸງເອີຍ ກໍຊິຄົບ ຊິເວົ້າພື້ນໃຫ້ຟັງ ນ້ອງຈັກກະຈັນນະ ໄປສອງມາສອງເດີ ສ່ວນເຮົານະ ບື້ອງນີ້ໄປແລ້ວ. ໄປຫາສອງມື້ເສຍ ແມ່ມັນກໍຊິຂຶ້ນບໍ່ເນາະ. ເສຍໄປອັນໜຶ່ງ ແລ້ວຈະໄດ້ກໍໄປພໍ້ຢູ່ເຮືອນພຸ້ນແຫຼະ ປ້າລຸງວ່າຕາກັບຍາຍຖ້າອັນລຸ້ນກັນຢູ່. ໂອ້ ຖືໂຄມໄປສ່ອງ. ອັນທີ່ຈິງກໍຖ້າເຮົາເຫັນປາຄໍ່ໃຫຍ່ ຖ້າເຮົາສັບເອງ ຈັກຊິໄດ້ຫຼືບໍ່ໄດ້ເນາະ. ຮຽບຮ້ອຍທຸກຄົນເອີຍ ເມື່ອຍ ເບິ່ງປາ. ລູກຊາຍກໍນອນບໍ່ທັນຕື່ນ. ເອົາກະຊັບເລີຍລະ. ຊິເອົາໃສ່ຕູ້ເຢັນໄວ້ເລີຍບໍ່ ຢ້ານມັນຕາຍ. ແມ່ນ ມາເບິ່ງສາກ່ອນ ມາລຸ້ນກັນ ມາລຸ້ນກັນ. ຂອງຂອງເຮົານະເອົາໄປໄວ້ຮຽບຮ້ອຍ ເພາະບໍ່ມີຫຍັງ. ມາລຸ້ນກັນ. ງຸມໄວ້ບໍ່ໄດ້ພໍໂຕ. ເຫັນປາ. ສ່ຳນີ້ແຫຼະ ມັນໄປສອງໂຕນະ. ປາ. ໂອ້ ຂອງໄອ້ໝວຍໄດ້. ອ້າຍ ພີ່ໄດ້ ໄອ້ໝວຍເຫັນ. ໂອ້ ໄດ້ສາມໂຕ. ນີ້ແຫຼະຜົນງານມື້ນີ້ ສາມໂຕກໍແມ່ກະດານນ້ອຍ. ຂອງເຮົາເຫັນເດີໂຕໃຫຍ່ໆ ໂຕໄອ້ຂວັນນະເຫັນໂຕນ້ອຍກວ່າໝູ່ເລີຍ. ຊິເລີ່ມເອົາຂອງແທ້ອອກມາເດ້ບາດ. ຄັນແມ່ນມັນບໍ່ໄປໂຕນັ້ນໄດ້ ພໍດີສາມໂຕ ໂຕໃຫຍ່. ສາມໂຕສ່ຳນີ້ບໍ່? ມື້ອື່ນນີ້ເຮົາເຮັດເມນູຫຍັງກິນເນາະ ມື້ອື່ນນີ້ຫວາ? ນ້ອງບອຍເພິ່ນວ່າໃຫ້ປ່ຽນເດີວ່າຊັ້ນ ແມ່ໃຫຍ່ກັບພໍ່ໃຫຍ່ບໍ່ກິນນຳວ່າຊັ້ນ ພວກຜັດພວກຈືນວ່າຊັ້ນ ໃຫ້ແກງເອົາບາດນີ້ ເພາະວ່າພໍ່ໃຫຍ່ກັບແມ່ໃຫຍ່ບໍ່ໄດ້ກິນສອງມື້ແລ້ວ ເພິ່ນບໍ່ຄ່ອຍກິນຜັດກິນແກງ ເລີຍມາເຮັດໃຫ້ເພິ່ນກິນ. ກິນຜັດກິນແກງ. ເອົາເຂົ້າຕູ້ນະ. ລູກຊາຍ ນອນ ແຕ່ໄປພຸ້ນແຫຼະ. ເຮົາກໍໃຫ້ນ້ອງຈັກກະຈັນຈັດການເລີຍເນາະ ໃຫ້ເພິ່ນເອົາໄວ້ເລີຍ ເຮົາຊິໄດ້ໄປ. ເອົາຂອງ ໂທ້ ຂອງຢ່າງມາ. ອັນນີ້ນ້ອງຈັກກະຈັນເພິ່ນເຫັນນີ້ ປາໃຫຍ່ວ່າຊັ້ນ ປາໃຫຍ່. ໄປມື້ຕຳອິດນະ ປານ້ອຍນະຫຼາຍເນາະ ສ່ຳຕົ້ນໝໍຈັນສັບນະ. ໄປມື້ນີ້ບໍ່ເຫັນຈັກໂຕເລີຍຂ້ອຍ. ບໍ່ເຫັນ. ເອົາດູ ຍົກຂຶ້ນເບິ່ງ ໂຕຂອງໝໍຈັນມັນເປັນຈັ່ງໃດ? ນີ້ບໍ່? ບໍ່ ນີ້ ນ້ອຍກວ່ານີ້ ນີ້ພີ່ນ້ອງເອີຍ ຂອງໝໍຈັນ. ນ້ອຍກວ່ານີ້ອີກກໍມີໄດ໋ ເລາະ ເລາະຍ່າງເລັກແລ້ວ. ນີ້ແຫຼະ ສ່ຳນີ້ແຫຼະ ນ້ອງມວຍມື້ວານນີ້ ຕົວະບ່າວຂວັນວ່າໄດ້ໃຫຍ່ສ່ຳກັນ ສ່ຳຂອງເຈົ້າ ຕົວເອງບັດໄດ້ປາໃຫຍ່. ຕົວເອງຖາມເມຍ ໄດ້ບໍ່? ສ່ຳຂອງເຈົ້ານັ້ນແຫຼະ ວ່າຊັ້ນ ສ່ຳຂອງເຈົ້າໄດ້ຫັ້ນແຫຼະ. ຕົວເອງກໍດີໃຈພູມເພິ່ນໄດ້ໃຫຍ່ສ່ຳກັນ ບັດມາເບິ່ງຕິດຂອງແຕ່ແປດສ່ຳນີ້. ຫັ້ນບໍ່ລຸງ ມາຮອດນີ້ກໍຊິໄປຫາອາບນ້ຳເລີຍເນາະ ມາຮອດເຮືອນນີ້ ຕອນແລກວາງແຜນວ່າຊິໄປຕໍ່ ບໍ່ໄຫວ. ບໍ່ໄຫວ ນ້ອງມວຍ ເກີບຂາດໄປກິ່ງໜຶ່ງ ເຈັບຕີນ. ປວດຫືດໆ ຊິໄປອີກ ບ່າວຂວັນນະບໍ່ໄຫວ ຫິວນອນ. ຈະໄດ້ກໍພໍ້ກັນໂອກາດໜ້າ ສະບາຍດີ. ນ້ອງມວຍ.